ສະບາຍດີເພື່ອນໆ ມາຕາມນັດເນາະ ຊ້າໜ້ອຍໜຶ່ງ ພໍດີເບິ່ງກາຕູນເພີນ ກໍເລີຍ ເບິ່ງກາຕູນທີນໄທທັນເພີນ ກໍເລີຍລືມເບິ່ງໂມງວ່າຈະຮອດເວລາ 8 ໂມງທີ່ເຮົາຈະມາຈັບຫຍັງເກາະ ມາສຸ່ມຈັບລາງວັນໃຫ້ແກ່ເພື່ອນໆຜູ້ທີ່ໂຊກດີ ທີ່ຕູ້ປະກາດໄວ້ເນາະວ່າ ຖ້າຜູ້ໃດໃສ່ເສື້ອຂອງຕູ້ພຸດ ຮີແລນ ບໍ່ວ່າຈະເປັນເວີຊັນໃດກໍຢ່າເນາະ ເພາະວ່າຕອນນີ້ເສື້ອຕູ້ພຸດມີແລ້ວສາມເວີຊັນເນາະ ເວີຊັນປີ 2019 ບໍ່ແມ່ນ ປີ 2020 ເອີຍ ແມ່ນ ປີ 2021 2022 ແລ້ວກໍ 2023 ເນາະ ຈະມີຢູ່ສາມເວີຊັນນະເນາະ ວ່າຖ້າໃຜໃສ່ເວີຊັນໃດກໍໄດ້ເນາະ ຖື ເພາະວ່າແຕ່ລະເວີຊັນກໍສາມາດໃສ່ຊ້ອມ ໃສ່ການແຂ່ງຂັນໄດ້ເນາະ ໂດຍທີ່ສຳຄັນແມ່ນເສື້ອໂຕນັ້ນແມ່ນເປັນເສື້ອທີ່ຜະລິດ ແລະ ສ້າງສັນໂດຍ Evo Store ເນາະ Evolution ເນາະ ເຊິ່ງ Evo ເຊິ່ງເປັນຜູ້ທີ່ໃຫ້ບໍລິການເນາະ ໃນການເຮັດເສື້ອ ແລະ ອຸປະກອນກິລາຕ່າງໆເນາະ ບໍ່ວ່າຈະເປັນອຸປະກອນເສື້ອກິລາປະເພດພວກແລ່ນລານ ພວກບານເຕະ ບານບ້ວງ ປິງປອງ ອີ່ຫຍັງ ກໍເຂົາເຈົ້າເຮັດຫຼາຍ ເກືອບວ່າຄອບຄຸມເນາະ. ສະນັ້ນ ເພື່ອນໆຜູ້ໃດທີ່ຢາກຈະເຮັດເສື້ອກິລາທີ່ເປັນຂອງລາວ ແບຣນຂອງຄົນລາວ ຢ່າລືມສະໜັບສະໜູນແບຣນຂອງ Evo ນຳກັນເດີ. ໂອເຄ ສະບາຍດີຄຳຫຼ້າ ສະບາຍດີ. ດຽວຄຳຫຼ້າຕູ້ຊິອີດູຕົນເນາະ ທ່ຽວໃຫ້ເບິ່ງກໍໄດ້ວ່າຄຳຫຼ້າເພິ່ນມີຮູບເຂົ້າເສັ້ນໄຊຮູບໜຶ່ງ ແຕ່ກະຮູບແບບງາມຫຼາຍ ເປັນຮູບນີ້ເນາະ ຮູບເຂົ້າເສັ້ນໄຊເພິ່ນເນາະ. ກະ ຕູ້ກໍເລີຍວ່າຊິໃຫ້ລາງວັນເພິ່ນພິເສດເນາະ ລາງວັນພິເສດນອກຈາກຫ້າທ່ານເນາະ. ສ່ວນລາງວັນຊິເປັນຫຍັງແດ່ ດຽວຕູ້ພຸດຊິອິນບັອກຫາແຕ່ລະຄົນຜູ້ທີ່ໂຊກດີເນາະ. ເຊິ່ງມີທັງໝົດຄົນທີ່ໃສ່ເສື້ອຕູ້ພຸດ ແລ້ວກໍຮ່ວມລົງແລ່ນແຂ່ງຂັນຢູ່ໃນງານວຽງຈັນ International Marathon ປີ 2023 ນີ້ແມ່ນ 14 ທ່ານເນາະ 14 ທ່ານ 15 ກໍຕູ້ພຸດນີ້ແຫຼະ. ເຈົ້າຂອງກໍເອົາເຂົ້ານຳໄດ໋ ເພາະວ່າຖ້າຈັບສະຫຼາກຖືກ ຕູ້ພຸດກໍຊິໄດ້ ເພາະວ່າຊິໄດ້ເອົາລາງວັນໄປແຈກໃຫ້ຜູ້ອື່ນຕໍ່ໃນອະນາຄົດ ວ່າຊັ້ນຊະ. ນະ ກໍມີເນາະ ມີຄຳຫຼ້າ ມີຕ້ອມເຟຣຊຊີເນາະ ມີພີ່ເຕ້ເນາະ ພີ່ເຕ້ພໍ່ຂອງນ້ອງມະລິເດີ ແລ້ວກໍມີອ້າຍສັກ ວົງຊຽງເນາະ ອ້າຍສັກ ວົງຊຽງ. ອັນນີ້ກໍພີ່ເຕ້ຄືກັນ ພີ່ເຕ້ ແຕ່ຄົນລະເຕ້ເດີ ບໍ່ແມ່ນ ອັນຜູ້ນີ້ຫັ້ນບໍ່ແມ່ນພໍ່ຂອງນ້ອງມະລິເນາະ. ແລ້ວກໍມີໄຊຍະລາດເນາະ ຈາກຂາແຮງຈາກທາງປາກເຊ ເພິ່ນກໍຂຶ້ນມາແລ່ນ ແລ້ວກໍໃສ່ເສື້ອຕູ້ພຸດຄືກັນເນາະ. ແລ້ວກໍມີນີ້ເດີ ນ້ອງບີບີເດີ ນ້ອງບີບີ MC ປາກກ້າຂາແຮງຂອງພວກເຮົາເນາະ ເພິ່ນກໍມາຮ່ວມລົງແລ່ນ 10 ກິໂລ ແລ້ວເພິ່ນກໍໃສ່ເສື້ອຕູ້ພຸດຄືກັນ. ແລ້ວກໍມີສົງການເນາະ ນ້ອງສົງການນີ້ FC ຂອງເຮົາ ເພິ່ນກໍໃສ່ເສື້ອຕູ້ພຸດລົງແລ່ນແຂ່ງຂັນຄືກັນໃນໄລຍະ 10 ກິໂລ. ນ້ອງຈັນສະໝອນເດີ ນ້ອງໝອນຈັນສະໝອນເດີ ສາວຄົນສວຍກໍໃສ່ເສື້ອຕູ້ພຸດລົງແລ່ນຄືກັນນະ. ແລ້ວກໍມີນ້ອງແອນນາເນາະ ພາດບໍ່ໄດ້ເນາະ ກຳລັງຊິເປັນເຈົ້າສາວແລ້ວເດີ ຜູ້ໃດທີ່ຄິດວ່າຊິຈີບ ຂໍໂທດເດີ ນ້ອງຊິແຕ່ງງານໄວໆນີ້ແລ້ວວ່າຊັ້ນ. ແລ້ວກໍມີນ້ອງຕາເວັນເນາະ ຂາແຮງເນາະ ໃສ່ເສື້ອຕູ້ພຸດ ເປັນປະເພດໂຕເສື້ອກ້າມ ລົງແລ່ນແຂ່ງຂັນໃນໄລຍະ 42 ກິໂລແມັດນັ້ນເອງ. ອ້າວ ຫາຍໄປຫຼາຍໂພດລະນະ. ໂອເຄ ເອົາໃໝ່. ແລ້ວກໍມີອ້າຍນ້ອຍເນາະ ອ້າຍນ້ອຍຈາກປາກເຊເນາະ ເພິ່ນກໍໃສ່ເສື້ອຕູ້ພຸດຄືກັນ. ອ້າຍນ້ອຍນີ້ແລ່ນດີຫຼາຍເນາະ ຕູ້ພຸດເກີດໄລ່ບໍ່ທັນເນາະ ຕອນປ່ອຍໂຕລາວຈະຫ່າງຕູ້ພຸດໄປປະມານເກືອບ 500 600 ແມັດພຸ້ນແຫຼະ ແຕ່ແລ່ນໄປແລ່ນໄປແລ້ວຕູ້ພຸດຈັ່ງແລ່ນກັບຄືນຂຶ້ນມາແຊງເພິ່ນໄດ້ໃນຕອນກິໂລແມັດທີ 4 ທີ 5 ນີ້ແຫຼະເນາະ ແລ້ວກໍແຊງອ້າຍນ້ອຍ ແຕ່ວ່າລາວກໍໄລ່ຫຼັງມາຕະຫຼອດເນາະ ລາວກໍໄລ່ຫຼັງ ແຕ່ວ່າຕູ້ກໍເຂົ້າກ່ອນ ຄັນຕູ້ບໍ່ເຂົ້າກ່ອນລາວ ລາວກໍຊິໄດ້ທີ 5 ແລ້ວຕູ້ກໍຊິໄດ້ທີ 6 ແຕ່ວ່າຊ້ອມໃໝ່ເນາະ ອ້າຍນ້ອຍ ບໍ່ຕ້ອງເສຍໃຈ ຊ້ອມໃໝ່ ຊ້ອມໃໝ່. ຜູ້ຕໍ່ມາເນາະ ກີດົງເດີ ກີດົງລາວກະເປັນຄົນທີ່ມາຮຽນແລ່ນໃໝ່ ແຕ່ວ່າກະບໍ່ໃໝ່ເນາະ ແລ່ນໄດ້ປະມານ ເທົ່າທີ່ຕູ້ພຸດໄດ້ຮູ້ຈັກລາວມາປະມານເກືອບກາຍເຄິ່ງປີແລ້ວແຫຼະ 7-8 ເດືອນແລ້ວ ລາວກໍມາແລ່ນປະຈຳຢູ່ທີ່ບຶງທາດຫຼວງ ກະ ເປັນຄົນທີ່ແລ່ນໄດ້ດີຄືກັນເນາະ. ຫວັງວ່າໃນອະນາຄົດລາວຄືຊິສາມາດພັດທະນາ ແລ້ວກະມາຍາດແຍ່ງໂພດຽມຢູ່ໃນແຕ່ລະງານຂອງບ້ານເຮົາໃຫ້ໄດ້ເນາະ. ສະບາຍດີສຸລິກອນ ສະບາຍດີ. ມື້ນີ້ເປັນຈັ່ງໃດ? ບໍ່ໄດ້ອອກຫາກລົມຕິ? ອາດຕະມາຮູບຕຸພຸດເອງ ຜູ້ນີ້ກໍມີສິດລຸ້ນຄືກັນເດີ. ແລ້ວກະນ້ອງເປີ້ນເດີ ນ້ອງເປີ້ນ ໄກ່ຄຳ ເພິ່ນວ່າເພິ່ນຈະໄປຕັ້ງທີມໃໝ່ ຊື່ທີມຫຍັງເກາະ ທີມບຳນານການແລ່ນວ່າຊັ້ນ. ຊື່ນີ້ຮູ້ສຶກວ່າເປັນມົງຄົນດີເນາະ. ລາວກໍມາແລ່ນຊ່ວງໜຶ່ງ ແລ້ວຫຼັງຈາກຊ່ວງໂຄວິດມາກະຫ່າງເຫີນໄປ ແຕ່ວ່າກໍກັບຄືນມາແລ່ນໃໝ່ເນາະ. ກໍຫວັງວ່າຊິກັບຄືນມາແລ່ນໃໝ່ ແລ້ວກະແບບແຂງແຮງ ສະບາຍ ແຂງແຮງ ແລ້ວກະສາມາດມາແລ່ນໄດ້ດີຄືແຕ່ກີ້ກ່ອນລະກັນເນາະ ເພື່ອເຮັດໃຫ້ທຸກຄົນໄດ້ເນາະ. ສຸລິກອນບອກວ່າແຈກລາງວັນໃຫ້ FC ແດ່ຕູ້. ມີລາງວັນ FC ຄືກັນໃນມື້ນີ້ເນາະ. ຜູ້ຄົນທີ່ເບິ່ງ ດຽວຕູ້ຊິຈັບລາງວັນໃຫ້ຕອນທ້າຍເນາະ. ໂອເຄ ຖືວ່າໝົດເນາະ ຖືວ່າໝົດລະ. ໂດຍລວມແລ້ວ ງານແລ່ນຂອງວຽງຈັນມາຣາທອນປີນີ້ກໍເປັນງານໃຫຍ່ສົ່ງທ້າຍປີຂອງນະຄອນຫຼວງວ່າຊັ້ນຊະ. ສະນັ້ນ ຄົນທີ່ໄດ້ແລ່ນອີ່ຫຍັງກໍຖືວ່າໄດ້ປະສົບຜົນສຳເລັດໃນການແລ່ນຂອງຕົວເອງເນາະ. ສຳລັບຕຸພຸດເອງກໍລົງໄລຍະ 10 ກິໂລແມັດ ຍ້ອນວ່າຊ່ວງຫຼັງໆ ຕັ້ງແຕ່ໄປແລ່ນຊິຄາໂກມາຣາທອນມາ ແລ້ວຕໍ່ທີ່ນິວຢອກມາຣາທອນ ຕໍ່ທີ່ແບງຄອກມາຣາທອນ ແລ້ວກໍ Amazing Bangkok Marathon ມີແຕ່ມາຣາທອນຕິດໆຕໍ່ໆກັນມາ ກໍເລີຍຮູ້ສຶກວ່າງານວຽງຈັນມາຣາທອນນີ້ມັນໃກ້ກັນໂພດ ຫ່າງກັນອາທິດດຽວຈາກງານ Amazing Bangkok Marathon ກໍເລີຍຕັດສິນໃຈລົງໄລຍະແຕ່ 10 ກິໂລແມັດເທົ່ານັ້ນເນາະ. ແຕ່ເປັນ 10 ກິໂລແມັດທີ່ມ່ວນ ເພາະວ່າມີແຕ່ຂາແຮງລົງ 10 ກິໂລແມັດ. ຍັງດີທີ່ວ່າມີບ່ອນຢືນເນາະ. ແລ່ນກໍບໍ່ໄດ້ດີເນາະ ບໍ່ໄດ້ດີເທົ່າກັບທີ່ເຮົາເຄີຍແລ່ນ ພະຍາຍາມແລ່ນຊ້ອມເນາະ ເພາະວ່າຕຸພຸດ 10 ກິໂລ ຄັນໄດ້ປະມານ 42 ນາທີ ຖືວ່າໄດ້ດີ. ແຕ່ວ່ານີ້ແລ່ນໄດ້ 44 ນາທີ ແຕ່ວ່າກໍຍັງໄດ້ຕິດອັນດັບທີ 5 ຂອງລຸ້ນອາຍຸຢູ່ ສະແດງວ່າງານນີ້ຄົນຂາແຮງມາໜ້ອຍເນາະ ຫຼືວ່າເຂົາເຈົ້າປັບໄປລົງໄລຍະ 21 ແລ້ວກໍໄລຍະ 42 ໝົດ. ສະນັ້ນຕຸກໍເລີຍຍັງພໍມີສິດໄດ້. ບໍ່ເວົ້າຫຍັງຫຼາຍ ດຽວຊິມາຮ່ວມລຸ້ນນຳກັນວ່າຄົນທີ່ໂຊກດີຫ້າທ່ານຈະແມ່ນຜູ້ໃດເນາະ ທີ່ວ່າເຮັດຕາມກະຕິກາ ຄົບຕາມກະຕິກາເນາະ. ມີຈຳນວນ 14 ທ່ານເນາະ. ຕຸພຸດເອົາລາຍຊື່ມາໃສ່ຢູ່ໃນນີ້ລຽບຮ້ອຍໝົດແລ້ວນະ ໃສ່ຢູ່ໃນນີ້ລຽບຮ້ອຍໝົດແລ້ວ ມີ 14 ທ່ານ. ໂອເຄ ໂອເຄ ພ້ອມແລ້ວທີ່ເຮົາຈະສະປິນເນາະ. ອັນນີ້ສະປິນເອົາເນາະ ເປັນແອັບຢູ່ໃນໄອໂຟນເນາະ. ຖືກຊື່ຜູ້ໃດ ຮູບຜູ້ໃດ ກໍຜູ້ນັ້ນແຫຼະເປັນຄົນທີ່ຈະໄດ້ຮັບຂອງລາງວັນທີ່ລະນຶກຈາກອີໂວໄປເນາະ ຈາກຕຸພຸດເນາະ ໂດຍຮ່ວມເປັນຂອງລາງວັນຈາກອີໂວເນາະ. ໄອ້ຜູ້ເງິນ ສະບາຍດີ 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 ເຊີນເດີ. ນຸນ ກູນູ ສະບາຍດີ. ສະຫາຍລັງເນາະ ຈາກປາກເຊ ສະບາຍດີເດີ. ເສຍດາຍບໍ່ມາເນາະ ງານແລ່ນວຽງຈັນມາຣາທອນມື້ກີ້ນີ້ ໜ້າຈະໄດ້ເອົາລາງວັນກັບບ້ານເນາະ ແຕ່ວ່າເພິ່ນບໍ່ໄດ້ມານະ. ສຸລິກອນບອກວ່າ ເງິນຈ່າຍແລ້ວວ່າຕູ້ 100,000 ກີບ ຍັງມາກົດຫົວຢູ່ນີ້ອີກເດີ ບໍ່ໄດ້ເດີ ຊິບອກໃຫ້. ເງິນລາງວັນກະໄດ້ເທົ່າໆກັນເນາະ ສຳລັບລຸ້ນອາຍຸເນາະ. ຄັນເປັນລາງວັນທີ່ອັນດັບທີ 5 ມັນຈະໄດ້ 100,000 ກີບ ເພາະວ່າທີ 1 500,000 400,000 300,000 200,000 100,000 ເນາະ ລຽງລົງມາຕາມລຳດັບເລີຍ. ສະນັ້ນ ເລື່ອງເງິນລາງວັນກໍຖືວ່າເປັນອີ່ຫຍັງທີ່ແບບບໍ່ໄດ້ຊີຣຽສເນາະ ເພາະວ່າເຮົາແລ່ນ ເຮົາກໍແລ່ນເນາະ ແຕ່ວ່າຄົນທີ່ຊີຣຽສເລື່ອງຂອງລາງວັນກໍໜ້າຈະຮູ້ເລີຍ ເພາະວ່າເພິ່ນປະກາດເງິນລາງວັນອີ່ຫຍັງຕ່າງໆ ກ່ອນທີ່ຈະທຳການແຂ່ງຂັນແລ້ວ ກໍໜ້າຈະຮູ້ແລ້ວວ່າ ຄັນເຮົາຊີຣຽສເລື່ອງເງິນລາງວັນ ເຮົາກໍບໍ່ມ່ວນ ເຮົາກໍຈະບໍ່ມ່ວນເນາະ. ສະນັ້ນແລ່ນໃຫ້ມ່ວນລະກັນເນາະ ເຖິງວ່າຈະຊະນະບໍ່ຊະນະ ແລ່ນໄດ້ດີຫຼືບໍ່ດີ ບໍ່ໄດ້ນິວພີບີອີ່ຫຍັງກໍຢ່າ ແຕ່ວ່າເຮົາໄດ້ແລ່ນ ເຮົາໄດ້ລົງແຂ່ງຂັນ ເຮົາມີສ່ວນຮ່ວມໃນງານແຂ່ງຂັນ ຖືວ່າເຮົາໄດ້ເຮັດສຳເລັດໜ້າທີ່ຂອງເຮົາແລ້ວ. ກັບມາແລ້ວ ກັບມາແລ້ວ ໂອເຄ ກັບມາແລ້ວ ຊິສະປິນເລີຍເນາະວ່າ ຄົນທຳອິດທີ່ໂຊກດີຈະແມ່ນຜູ້ໃດເນາະ. ມາເບິ່ງ ມາລຸ້ນນຳກັນເລີຍ. ນ້ອງແອນນາເນາະ ໂອເຄ ຄົນທຳອິດທີ່ໂຊກດີແມ່ນນ້ອງແອນນາເນາະ ນ້ອງແອນນາຄົນສວຍຂອງພວກເຮົານັ້ນເອງ. ຍິນດີນຳເດີນ້ອງແອນນາ. ຄົນທີສອງທີ່ຈະໄດ້ຂອງທີ່ລະນຶກໄປ ສົງການ ສະຫາຍສົງການ ເປັນຄົນທີສອງທີ່ຈະໄດ້ຂອງທີ່ລະນຶກໄປເນາະ. ຄົນທີສາມ ໂອ້ໂຫ ນ້ອງໝອນເນາະ ນ້ອງໝອນ ຈັນສະໝອນ ຄົນສວຍຂອງເຮົາ ເປັນຄົນທີສາມທີ່ໄດ້ຂອງລາງວັນໄປແລ້ວ. ຄົນທີສີ່ ກີດົງ ກີດົງໄດ້ໄປເດີ ຄົນທີສີ່ ຄົນທີສີ່ ແລະ ຄົນສຸດທ້າຍ ຄົນທີຫ້າ ຂໍສະແດງຄວາມຍິນດີກັບອ້າຍນ້ອຍປາກເຊເນາະ ທີ່ຈະໄດ້ເສື້ອທີ່ລະນຶກຈາກອີໂວໄປເນາະ ແລ້ວກະຂໍສະແດງຄວາມຍິນດີກັບທັງຫ້າທ່ານ ແລ້ວກະລາງວັນພິເສດເນາະ ທາງນ້ອງຄຳຫຼ້າເດີ ໄດ້ຂອງລາງວັນໄປ. ສ່ວນສຸລິກອນ ດຽວຕູ້ຊິຊອກອີ່ຫຍັງໃຫ້ເຈົ້າເດີ ເປັນຂອງລາງວັນພິເສດ ຍ່ອມນ້ຳໃຈໄປແລ້ວກັນເນາະ. ສ່ວນທ່ານອື່ນໆທີ່ວ່າໄດ້ເຂົ້າມາເບິ່ງກະຂໍສະແດງຄວາມເສຍໃຈດ້ວຍເດີ ເພາະວ່າບໍ່ໄດ້ໃສ່ເສື້ອຕູ້ພຸດໄປແລ່ນ ກະເລີຍບໍ່ໄດ້ມີສິດລຸ້ນເນາະ. ເອົາເປັນການຫຼິ້ນສະໜຸກໆເນາະ ເພື່ອໃຫ້ສ້າງບັນຍາກາດໃຫ້ແກ່ກັບເພື່ອນໆທີ່ວ່າໄດ້ຮ່ວມແລ່ນຢູ່ໃນລາຍການນີ້ແລ້ວເນາະ. ແລ່ນແລ້ວກໍຍັງຮູ້ສຶກວ່າມີພະລັງທີ່ເຮົາຢາກຈະສືບຕໍ່ໃນການແລ່ນໃນຄັ້ງຕໍ່ໄປເນາະ. ໂອເຄ ດຽວລາຍລະອຽດຜູ້ໂຊກດີມີໃຜແດ່ ດຽວຕູ້ພຸດຊິໂພສລົງອີກໂພສໜຶ່ງຕ່າງຫາກ ແລ້ວກະລົບກວນອິນບັອກຫາຕູ້ແດ່ວ່າໃສ່ເສື້ອເບີໃດເນາະ. ດຽວຕູ້ຊິພະຍາຍາມຊອກເສື້ອໃຫ້ຕົງກັບເບີນັ້ນ ແລ້ວກໍສົ່ງກັບຄືນຫາທ່ານຜູ້ທີ່ໂຊກດີເນາະ. ສຳລັບມື້ນີ້ ຕ້ອມເຟຣຊຊີບອກວ່າ ມີແລ້ວໃດ ເອົາເຈົ້າໃສ່ແລ້ວໃດ ແຕ່ວ່າເຈົ້າບໍ່ໂຊກດີເອງເດີ. ດຽວມີຂອງລາງວັນປອບໃຈໃຫ້ງານໜ້າເນາະ. ໂອເຄເນາະ ສຳລັບມື້ນີ້ຕູ້ພຸດຂໍລາໄປກ່ອນເນາະ. ຂໍໃຫ້ທຸກຄົນມີຄວາມສຸກກັບການແລ່ນເນາະ ແລ້ວກະຢ່າລືມອອກມາຊ້ອມເພື່ອທີ່ເຮົາຈະແລ່ນໃນງານໜ້າໆ ໃຫ້ແລ່ນໄດ້ດີຂຶ້ນ ອີ່ຫຍັງຕ່າງໆເນາະ. ສຳລັບມື້ນີ້ຕູ້ພຸດຂໍລາໄປກ່ອນ ບາຍ.